ໜຶ່ງເສື້ອລາຍ. ໄດ້ຢູ່ຊັ້ນນະ 10 ປາຍລ້ານນະ ຄ່າດອງອະ. ມື້ອື່ນນີ້ ມື້ອື່ນເຂົາໄປປ່າແລ້ວ ມື້ອື່ນ ມື້ອື່ນໄປເບິ່ງ ໄປປ່າລະ. ບໍ່ ບໍ່ໄດ້ໄປປ່າເທື່ອ. ບໍ່ໄດ້ໄປ ໄປຫຍັງ? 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 ງັດມັນ ງັດມັນ ນຳພໍ່ຫວານ. ໂອ້ ງັດມັນນຳພໍ່ຫວານ. ງັດມັນນຳພໍ່ຫວານນີ້. ບອກຈົນຄ່ຳ. ໄປງັດຈ້າງເອົາເງິນ. ອາຍຸກໍງັດແທ້ຊັ້ນນະ. ໄປຕັດຫຍ້າຫັ້ນໄດ້ເງິນກວ່າ ໄປຂຸດມັນເມື່ອຍກໍ ໄປບົກຫຍ້າໄດ້ເຄິ່ງເປົາ ມານີ້ນ້ອງບະດຳກໍເຮີແລ້ວ ເງິນຫຼາຍກວ່າຂຸດມັນ. ຂຸດມັນນະໝົດມື້ໄດ້ເບີໜຶ່ງ. ສະບາຍດີທ່ານຜູ້ຊົມ. ອ້າວ ຢູ່ບ້ານພໍ່ເຕົາເລື່ອງຄືເກົ່າເນາະ. ໂອ້ໂທ້ ເຮັດງາມມາແທ້ບັດນີ້ນະ. ເປັນໃດສາລີ ສະບາຍດີ. ສະບາຍດີ. ເຮັດງາມແທ້ມື້ນີ້ ພຸ້ນນະ. ເບິ່ງເດ້. ໜຶ່ງເສື້ອນີ້ງາມເນາະ ຄືເນາະ ເສື້ອນີ້ເນາະ. ພຸ້ນນະ ໂຕຫຼັງອີກ ເສື້ອງາມເດ້. ງາມແນ່ ຄ່າດອງ 10 ປາຍລ້ານນະ. ໂອ້ຍ ເອົາຄ່າດອງຮອດ 10 ປາຍລ້ານພຸ້ນດູ ສະເພາະແນ່ຜູ້ງາມເດ້. ຈົ່ມຫຍັງ ເວົ້າຫຍັງ? ຮະ? ມັນວ່າອີ່ຫຼີມານລູກບໍ່ນຸ່ງສອງຍາວ. ແມ່ເຖົ້າແພດເວົ້ານະ. ໂອ້ ຍັງແປອອກຊັ້ນນະ. ບໍ່ໜຶ່ງມັນວ່າປະອາວຳ. ໂອ້ ນຸ່ງກະໂປງອີກ ຄືແທ້ງາມໃດ໋. ຊິໄດ້ຢູ່ໝ່ອງ 2 ລ້ານປານນັ້ນແຫຼະ ບໍ່ຮອດດອກ 10 ລ້ານນີ້. ບໍ່ ຄັນຢູ່ບ້ານເຂົາແປງຕົວ. ຄັນບໍ່ໄປຢູ່ປ່ານີ້ ຢູ່ນີ້ແປງຕົວງາມເດ້. ເຊົ້າມາເລີຍວ່າຊິອອກມາກະໂປງເຮັດຫຍັງ. ເອົາກະໂປງຊິລະວ່ານະ. ປຽກນ້ຳບໍ່? ຄັນບໍ່ອອກໄປບ້ານ ເອົານ້ຳມັນໃສ່ລົດມານຳໄວ້ນະ. ນະ ປ້າ ນ້ຳມັນພີ່ເຂົາກໍອັດກໍ ຂຸນທອງ. ອັນນີ້ຈະບໍ່ໄດ້ຂີ່ຮອດລົດເຍອະຊັ້ນນະ. ອັນຄົນໂດນມາກິນແດ່ ຈົ່ງໄວ້ນຳແມ່ແດ່ ໂຕໜຶ່ງແດ່. ຫານຸ່ງແດ່ ແມ່ບໍ່ໄດ້ເອົາກິນຊ້ຳ ແມ່ກໍຈະກິນຕັບ. ໂອ້ ສາລີແດ່ ເຂົານັດມື້ໃດແທ້ ມື້ເກີດບັດນີ້ນະ? ອ້າວ ບໍ່ຮູ້ຊັ້ນລະ. ອ້າວ ຊັ້ນມື້ນັ້ນ ສຸດແລ້ວນີ້ບໍ່ໄດ້ໄປຫວາ? ໄປຍົກປ່າ ເຂົາໄປປ່າ. ຮະ? ມັນເປັນເດືອນໜ້າແມ່ນບໍ່? ອ້າວ ບໍ່ແມ່ນເດືອນນີ້ຫວາ? ຍັງ ເດືອນໜ້ານະ ອັນນີ້ເດືອນ 3 ເນາະ. ເດືອນ 4 ພຸ້ນຫວາ? ມັນເດືອນ 3 ເດືອນ 4. ອໍ ຄິດວ່າແມ່ນອັນເດືອນນີ້ ບໍ່ແມ່ນເນາະ. ຄັກ ໃກ້ແລ້ວຫວາ? ພໍ່ແມ່ນີ້ຕອບດີຂະໜາດເນາະ. ປ້າລະກິນແຕ່ກິນກໍຄວາມກ່ອນ ກິນບໍ່ໝົດເອົາໄດ້ຖິ້ມແມ່ນ. ແມ່ນ ແມ່ນຕອບ ບາງເທື່ອກໍໝົດເດືອນນີ້ລະ. ເຈົ້າກິນເຂົ້າແລ້ວ? ກິນແລ້ວເດ້. ກິນເຂົ້າກັບຫຍັງ? ເຈົ້າກິນເຂົ້າກັບຫຍັງ? ກິນເຂົ້າກັບປານິນ. ໂອ້ ກ່ຽວໄຂ່ມາກິນນີ້ນະ ແມ່ນບໍ່? ໄຂ່ນ້ອງ ອັນນ່າ ນ້ອງຊື້ແຕ່ໜຶ່ງ ອັນນ່າ ເຂົາບໍ່ໄດ້ມາຕົ້ມກິນຊ້ຳເລີຍ ເຂົາມາຢູ່ສອງມື້ເບິດເລີຍ. ປາດໂທ້ ຕົ້ມ ເທື່ອລະ 10 ໜ່ວຍ ເທື່ອ 10 ປາຍໜ່ວຍເຂົາເຮັດນະ. ກິນເຫຼົ້າ ກໍຕົ້ມກິນເຫຼົ້າ ແກ້ມເຫຼົ້າມື້ຄືນຫັ້ນ 10 ປອກ ຫົກປອກ ເຈັດປອກ. ນີ້ ກິນແຕ່ແກ້ມເຫຼົ້າເນາະ. ໄຂ່ຈົນໝົດ. ຍົງກໍກິນ ແໜ່ ຕົວເອງກໍກິນນຳເຂົາ. ໝົດປະ ໄຂ່ກໍໝົດປະ. ໄອ້ນຸ່ນມັນຕົ້ມເບາະໄວ້ຊະ. ໄອ້ຍົງກິນເກັ່ງກວ່າໝູ່. ໄອ້ຍົງກິນແລ້ວກວ່າໝູ່ບໍ່ ຍົງນະ? ແຕ່ໄອ້ນຸ່ນຫັ້ນແຫຼະ. ໄອ້ນຸ່ນພຸ້ນ. ຕິເວົ້າໄປ ໄປຕົ້ມໄຂ່ໄປ ຜູ້ກັບກິນເບຍ ບໍ່ແມ່ນເບຍ ເຫຼົ້າໄປ ບໍ່ຕ້ອງຖາມ ບໍ່ຕ້ອງຖາມ. ບໍ່ຕ້ອງຕົ້ມ ບໍ່ຕ້ອງຕົ້ມແມ່ນບໍ່? ຕົ້ມກໍໝົດໄວໂອເນາະ ຕົ້ມແກ້ມເຫຼົ້າຊູເນາະ ຄັນກິນເຂົ້າແທ້ບໍ່ຫຼາຍປານນັ້ນ. ແຕ່ໜຶ່ງນີ້ປະມານ ແກ້ມເຫຼົ້າເມົາ ບໍ່ເກີນສອງມື້ ສາມມື້ບັດ. ແຕ່ໜຶ່ງ ຕົ້ມແລ້ວກໍພາກັນກິນລະ. ໄລ່ມັນອອກກ່ອນ ຍັງວ່າຊິກິນນະ. ປາດອອກ ປາດອອກດີໆ. ຄັນເຮົາຈະຈືນກັບເຂົ້ານີ້ ສອງສາມໜ່ວຍກໍອີ່ມແລ້ວເນາະ. ເຂົ້ານີ້ບໍ່ແມ່ນລະ ຄັນເຫັນແລ້ວກໍຕົ້ມກິນ ຕົ້ມກິນ ບັດລະ ຢຸດ. ຕົ້ມແກ້ມເຫຼົ້າເດ້. ເອົ້າ ປ່ຽນຊຸດໃໝ່ແລ້ວເນີ ສີແດງບໍ່ນຸ່ງແລ້ວ. ໂອ້ ນຸ່ງເສື້ອລາຍ ໄດ້ຢູ່ຊັ້ນນະ 10 ປາຍລ້ານນະ ຄ່າດອງອະ. ມື້ອື່ນນີ້ ມື້ອື່ນເຂົາໄປປ່າແລ້ວ ມື້ອື່ນ. ມື້ອື່ນໄປເບິ່ງ ໄປປ່າລະ. ບໍ່ໄດ້ໄປປ່າເທື່ອ. ບໍ່ໄດ້ໄປ ໄປຫຍັງ? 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 ງັດມັນ ງັດມັນ ນຳພໍ່ຫວານ. ໂອ້ ງັດມັນນຳພໍ່ຫວານ. ງັດ ງັດມັນນຳພໍ່ຫວານນີ້. ບອກຈະມື້ຄ່ຳ ໄປງັດຈ້າງເອົາເງິນ. ໄອ້ຍົງກໍງັດແທ້ຊັ້ນນະ. ໄປຕັດຫຍ້າຫັ້ນໄດ້ເງິນກວ່າ ໄປຂຸດມັນເມື່ອຍກໍ ໄປບົກຫຍ້າໄດ້ເຄິ່ງເປົາ ມານີ້ນ້ອງບໍ່ນຳກໍເຮີແລ້ວ ເງິນຫຼາຍກວ່າຂຸດມັນ. ຂຸດມັນນະໝົດມື້ໄດ້ເບີໜຶ່ງ ເຮົາກິນນຳ ເຂົາຕັກປະຢູ່ໂຄນໄມ້ຫັ້ນນະ. ບໍ່ຕ້ອງໄປເອົາລະເມື່ອຍ ເມື່ອຍກໍບໍ່ໄດ້ເງິນນັ້ນເດ້. ໄປຂຸດມັນແຮງບໍ່ໄດ້ເງິນ. ອາຍົງເວົ້າຫຼ້າບໍ່ເຮັດດອກ. ມື້ວານນີ້ພໍ່ຫວານຊິເບີໄປຊື້ເຫຼົ້າ ເຫຼົ້າ 10 ປອກ ນະ ສຸກິນມັນ ບໍ່ ຍັງຄືເກົ່າ ມັນສາມປອກ ຍັງຊິເຮັດໄປປອກ. ຮະ? ຍັງຊິເຮັດໄປປອກ. ເມົາບໍ່? ເມົາອະ. ເອກມາກໍເປັນໄຂ້ ນອນຄືນໜຶ່ງ ຕອນແລງອອກໄປ. ເອກນະ. ຍ່າງໄປພຸ້ນ ແວບໆໆ ມັນຖ້າຂ້ອຍວ່າ ຈຸດທຳອິດຕົກລົງວ່າຊິໄປນຳເຂົາ ຊິໄປເບິ່ງແມ່ເກດແດ່ ແລ້ວກໍຈະໄປສັກຢາແດ່. ເບິ່ງມາບໍ່ໄດ້ໄປ ເມື່ອຍ ບໍ່ມີແຮງ ແລ້ວກໍພໍດີກຽມຈະໄປ ກຽມເຄື່ອງໝົດແລ້ວ ນ້ອງໂທບອກວ່າ ອ້າຍບໍ່ໄປເດີ ຢ້ານສາວລີຈະເກີດລູກ ນ້ອງຈະບໍ່ຢູ່ ໄປວຽງປະມານ ແມ່ນ ສອງຄືນ. ຊິໄປມາຊ່ວຍນີ້ເດ້. ມື້ນີ້ຊິໄປແລ້ວເດ້. ໄປແລ້ວບໍ່ເຫັນຫັ້ນນະ. ຍັງກິນເຂົ້າຢູ່ ກີ້ໂທຫາກັນກີ້ນີ້. ຂ້ອຍຂຶ້ນມາບໍ່ເຫັນ. ບໍ່ ເຂົາບໍ່ທັນເຂົ້າມາເທື່ອ. ກຳລັງຊິເຂົ້າມາ. ລາວຊິອອກ ກິນເຂົ້າແລ້ວຊິອອກໄປ. ໄປນອນປາກຫຼາຍເພິ່ນວ່ານະ. ໄປເຊັກລົດແລ້ວ. ໄປເຊັກລົດ ລົດອັນດັງແມ່ນຫຍັງ ກຶກໆໆໆ ແມ່ນຫຍັງດັງຢູ່ເບາະຫັ້ນນະ. ອ້າວ ຮູ້ແລ້ວ ຫາບໍ່ທັນໄດ້ສ້າງ. ດັງເຂົາວ່າ ດັງແຮງ ຄຶກໆໆໆ ຊ່ວງຫຼັງ. ມັນກະມີຫຼາຍສາເຫດ ບາງທີກະດັງນັອດຈັບບໍ່ແໜ້ນຊື່ໆກະມີ. ນ້ຳມັນກະແພງ ໂອ້ ບໍ່ກ້າຂີ່ລົດແລ້ວ ບໍ່ມີເງິນຊື້ນ້ຳມັນລົດ. ບໍ່ແພງຫຼາຍ ທີ່ບໍ່ມີສ່ຳເຕາະສ່ຳນາ. ຢູ່ນີ້ກໍບໍ່ຂາຍຊ້ຳ ຢູ່ປ້ຳນີ້ຂາຍຍຸບແລ້ວ. ໄຊຍະກໍບໍ່ມີ. ຍັງຈະຍັງຢູ່ອັນນ່າເທິງນີ້ນະ ນ້ຳມັນ. ຄືເຂົາເຫັນເຂົາເປີດຢູ່ ຢູ່ຫ້ອງພັກເທິງນີ້. ເອີ ບ່ອນອັນບ້ານພັກຫັ້ນນະ. ບ້ານພັກຈະມີຢູ່ຫັ້ນ. ຂີ່ໄກມາເມື່ອກີ້ ມັນບໍ່ໄດ້ສັງເກດເວີຍ. ເຂົາໄປມື້ນັ້ນກໍເຫັນຢູ່ເຂົາຂາຍ. ລົດເຍີນະກໍບໍ່ມີນ້ຳມັນຫຍັງ. ມື້ເຊົ້ານີ້ຂີ່ໄປຕຳຫວາດບໍ່ໄດ້ເບິ່ງ ນ້ຳມັນໝົດກາງທາງກໍໄດ້ຢຸດເລີຍ. ເອີ ກໍຍັງໄດ້ເປໃສ່ຕຸກສອງຕຸກມາ ແລ້ວເມື່ອກີ້ມາຫາໃສ່ຄິວນີ້ເຕັມ ນະ. ຢ້ານຢູ່ນີ້ບໍ່ມີເດ້. ບໍ່ມີແລ້ວ. ເອົາມາແຕ່ໄຊຍະພຸ້ນໂດ. ເຂົາບໍ່ຂາຍຫວາ? ມັນກໍບໍ່ມີຢູ່ພຸ້ນນະ ມັນໝົດ. ຕາຍ ສາວເສື້ອລາຍເອີຍ. ບໍ່ໄດ້ຂີ່ລົດເຍີຍ້ອນແລ້ວບໍ່ມີນ້ຳມັນ. ໂອ້ ຫຼາຍຄົນກໍຈອດໄວ້ແລ້ວເດ້ ດຽວນີ້ນະ. ມື້ເຊົ້ານີ້ຂີ່ອອກໄປຊື້ປາ ທຳລົດຈັກບໍ່ດັງ ເອົາລົດເຍີໄປຊື້ປາ ຊື້ເຕີມມານັ້ນ 300,000 ຂີ່ຈັກລອບແລ້ວນີ້ນະ ຫ້າຫົກລອບແລ້ວນີ້. ດຽວນີ້ບໍ່ກ້າຂີ່ແລ້ວ ຢ້ານນ້ຳມັນໝົດຕາມທາງ. ນີ້ກໍຍັງອັນນັ້ນເອົາ ຍັງອັນ ຈອດໄວ້ເອົາ ຂີ່ຈັກໄປການເອົາ. ແຊບບໍ່ອ້າຍຍົງ? ແຊບແຮງ. ສ່ຳຊິກິນໝົດເນາະ ເອົາກິນໝົດຫວາ ສ່ວນຫຼາຍນະ ເຂົາມາເອົານຳຫວາ? ເຂົາມາເອົາຢູ່ ເຂົາມາ ແຕ່ຍັງ ຂ້ອຍວ່າຈະພາເຂົາໄປເກັບມາໄວ້ຈັກຄັນໜຶ່ງສອງຄັນ ເອົາໄວ້ກິນເດືອນ 5 ນັ້ນ. ໂອ້ ຕາກແດດຊິນັ້ນລະຕິ ເປັນເນົ່າໝົດລະຕິ ເຂົາເກັບ ບໍ່ ເຂົາບໍ່ທັນເດັດອອກຕິ ມັນຍັງຄາເຄືອຢູ່ຕິ? ບາງອັນກໍຄາເຄືອຢູ່ ບາງອັນເຂົາກໍເດັດ. ຄັນເດັດແທ້ບໍ່ເປັນເອົາແລ້ວ ຄັນຄາເຄືອຢູ່ແທ້ເປັນເອົາຢູ່. ມີໂຕຄາເຄືອກໍຍັງ ໃຈໂຕຄາເຄືອຫັ້ນເອົາ ມັນບໍ່ເນົ່າ. ເອົາມາປະ ນີ້ເອົາມາປະຕອນນັ້ນຄັນໜຶ່ງນີ້ ເນົ່າແດ່ ໝົດເຂົາກິນນະ. ໄປເກັບຜູ້ດຽວ ໄວ້ພາຈູເຂົາໄປ ບໍ່ໄດ້ເບິ່ງນ້ຳມັນລົດ ຍັງພໍບໍ່ພໍ ເກັບຈັກສອງຄັນລົດມາໄວ້ ມາກອງໄວ້ຢູ່ນີ້ນະ ເອົາໄວ້ຢູ່ເຮືອນຮົ່ມນີ້ນະ. ເອີ ເພາະວ່າຈະມາໄວ້ຫັ້ນແຫຼະ ໄປເກັບສອງຖ້ຽວລົດເຍີປະໄວ້ ເຂົານະມັກນະ. ອ້າຍຍົງກໍມັກກິນບໍ່? ຢູ່ປ່າໄດ້ກິນບໍ່ອັນນີ້ນະ ອ້າຍຍົງ? ບໍ່ໄດ້ກິນເນາະ ຢູ່ປ່າເນາະ. ເປ້ໄປບໍ່? ມາແຕ່ເຮືອນ ເປ້ຫວາ? ເປ້ຕິອີຈອມກັບອັນອີຕິກ ກັບອີຄິງເປ້ໄປ ອີບາຄູນກັບລູກຊາຍເຂົາບໍ່ເປ້. ໜັກນີ້ ໜັກ ມາເອົາເຂົ້າຢູ່ນຳແມ່ນີ້ ຖ້າແມ່ເອົາໄປ ກໍຊິໜັກຈັ່ງເດີ ເອົາແກ່ນນ້ອຍໄປ. ກໍຄື ແກ່ນນ້ອຍໄປແມ່ນບໍ່? ຊ່ຳນີ້ແຫຼະ. ກໍໃຫຍ່ກວ່າຫັ້ນລະບໍ່ໄດ້ເນາະ. ນັ້ນຍັງມີຕໍ່ບໍ່ເນາະ ໄລ່ມັນພ້ອມເດີ ອ້າຍຍົງນະ. ໂອ້ ສອງເຖົ້າກິນຂະໜົມນຳກັນເດ້. ເນາະ ຊິມ ບໍ່ກິນນະ. ຢ່າຕັດດິນເພື່ອນ. ໄປເບິ່ງເຂົາປຸງຢາ. ເຂົາກິນເຂົ້າແລ້ວດົນເຕີບແລ້ວບໍ່? ປຸງຢາຕິວະນີ້ ຍັງກອງ ພໍດີປຸງສາມກອງ ພໍດີມື້ ພໍດີ ເຂົາຄົນຈັກກອງເຊົ້ານີ້ ຫ້າຈັກກອງ? ເອີ ຍັງຕື່ມກອງໜຶ່ງ. ມື້ນັ້ນປຸງສີ່ກອງ. ມື້ນີ້ປຸງສາມກອງ. ໂອ້ ກໍພໍໄດ້ເງິນຫຼາຍຢູ່ຊັ້ນລະເນາະ ຊ່ວງນີ້ເນາະ. ບໍ່ຮູ້ວ່າເຂົາມີແຕ່ປຸງເຂົ້າໄປຂາຍ. ບໍ່ ຄັນໝົດກໍຫັກພໍໄດ້ ໄດ້ ເອີ ແລ້ວຖົງ 70 ໃຫ້ອັນຜູ້ສົ່ງຫັ້ນນະ. ຖົງ 70 70 ນຶກແລ້ວ. ແຕ່ເຂົາຂາຍແສນໃຫ້ເຂົາຕິ ເຂົາໄປຂາຍ ເຂົາໄປຂາຍຕໍ່ປະມານແສນ. ນີ້ແສນໜຶ່ງກໍ 90 ເນາະ ທີ່ເຂົາຫຼຸດລົງມາເນາະ. ອັນເຂົ້າສົ່ງນີ້ຖົງໜຶ່ງ 70 ພັນ. ບໍ່ໄດ້ຂາຍມັນກໍຊິພໍໄດ້ຢູ່. ດຽວນີ້ນ້ອງບໍ່ກຳແລ້ວ ເມຍກຳແລ້ວບັນຊີ. ເມຍມັນກຳແລ້ວ. ເອີ ໂອ້ຍ ອ້າວ ກິນຂະໜົມຕໍ່. ຊ່ວງນີ້ບໍ່ເຫັນລາວໄປທ່ຽວແລ້ວ ຊ່ວງນີ້ບໍ່ໄປທ່ຽວແລ້ວ ງົດແລ້ວ. ແຂນແດ່ແລ້ວເນາະ. ແຂນ ແຂນກໍດີ ຕັ້ງໜ້າຕັ້ງຕາ ຫຼືວ່າຈະກໍຕັ້ງໃຈຫາເງິນ ຫຼືວ່າມັນບໍ່ໄດ້ກຳເງິນຫວຍ ຫຼືວ່າຍ້ອນບໍ່ມີເງິນນີ້ເນາະ. ເມຍກຳ ບັນຊີຄືເມຍມັນ. ດີນະ ຮອດຍາມກໍປ່ຽນກະແປງໄດ້ແຫຼະ. ເສື້ອເກົ່າໄລ່ບໍ່ໄດ້ເນາະ ປ່ຽນໃໝ່ແດ່ ດີແດ່ຊົ່ວແດ່ໄປນຳ. ເອີ ໂລກນີ້ບໍ່ມີຄົນດີດອກ. ມີດີມັນໄປມີຈັງຫວະ. ອັນມັນຈະລວຍໝົດທຸກຄົນບໍ່? ຊົ່ວກໍບໍ່ແມ່ນອີຊົ່ວໝົດເນາະ ເປັນຜູ້ຊົ່ວຜູ້ດີໄປຊັ້ນແຫຼະ. ແມ່ນ ມັນມີແນວຊົ່ວແນວດີ. ຄັນວ່າມີແຕ່ຄົນດີໝົດໃນໂລກນີ້ຢູ່ບໍ່ໄດ້ເນາະ. ມັນຊິມີຜູ້ຊົ່ວເນາະ. ເອີ ມັນຊິບໍ່ມີຄຸກ ມັນຊິວ່າງເປົ່າ. ແຕ່ຊົ່ວໝົດກໍຢູ່ບໍ່ໄດ້ອີກ. ແມ່ນ ມີຊົ່ວມີດີໄປ. ແລ້ວສະໜຸກພາໄປກວດ ທີ່ແລກພາໄປກວດຫວາ? ນ້ອງບໍ່ນຳກັບໄອ້ນົກໄປກວດ. ສາລີນັ້ນນະ. ບໍ່ໄດ້ໄປ. ບໍ່ໄດ້ຖາມເຂົາວ່າເຂົານັດເກີດມື້ໃດ? ວ່າເດືອນໜ້າຊິ. ມື້ນັ້ນຫັ້ນຂ້ອຍເປັນໄຂ້ ບໍ່ໄດ້ຢູ່ ຂ້ອຍໄປບ້ານ. ບໍ່ ເຂົາຕ້ອງນັດມື້ເກີດແລ້ວ ທຳມະດານະ ສ່ຳນີ້ນະ. ຈັກກໍບໍ່ໄດ້ຖາມນ້ອງນົກ. ກໍຈະໝໍລະຕິ ນ້ອງມານຳຂ້ອຍໄປປ່າ ລາວກໍຍັງວ່າບໍ່ໃຫ້ຂ້ອຍໄປ ຢ້ານຂ້ອຍໄປແລ້ວລາວກໍບໍ່ຢູ່. ຄືວ່າໄດ້ຍິນລາວເວົ້າ ແມ່ນລົມກັນລະລືມ ລາວເວົ້າຊ່ວງຄືວ່າທ້າຍເດືອນນີ້ນະ. ເອີ ຄັນລາວໄປວຽງ ສົມມຸດອັນອີ່ຫຼີນີ້ເຈັບບໍ່ຮູ້ ຄັນວ່າລາວເຈັບໂທຫານ້ອງຫັ້ນ ນ້ອງຈະໂທເອົາລົດເມືອງເຂົາມາເອົາ. ໄປແຂວງພຸ້ນ. ເອີ ໄປຢູ່ເກີດພຸ້ນ. ໄປພຸ້ນ ກໍຊິໄປເບິ່ງຢູ່ພຸ້ນນຳ. ມັນໄປໄຊຍະພຸ້ນນະ. ໄປກໍບໍ່ຢູ່ດົນຫຼອກ ໄປເກີດນອນຄືນໜຶ່ງສອງຄືນ ກໍຫາມາແລ້ວ ກັບມາບ້ານແລ້ວ. ບໍ່ໄດ້ຄ້ຳເດືອນຕິພີ່ນະ? ຄ້ຳ ໂອ້ ໄດ້ເຮັດອັນໝໍ້ຄ້ຳບໍ່ຍັງໄວ້ແລ້ວຊັ້ນນະ? ກຽມໝົດແລ້ວ ຍັງແຕ່ຕຽງບໍ່ໄດ້ເຮັດ. ຈະໄດ້ຄ້ຳ. ຄ້ຳຢູ່ໃສ? ເນີ ຫັ້ນກວ່າ ຫັ້ນກວ່າເລີຍເນາະ. ຄ້ຳ ໄກ່ ມີແຕ່ແປງຕຽງຊັ້ນແລ້ວກໍແລ້ວ. ແມ່ນ ໄກ່ກໍບໍ່ມີແລ້ວເດ້ ໄກ່ເຂົາຂ້າກິນເບິດ. ເອົາເຄາະໆເຫຼັ້ມໆນີ້ເອົາ ເຄາະໃດເດ້ ເຄາະໆເຫຼັ້ມໆເດ້ ຈົ່ງໄວ້ໂຕອັນພັນມັນຫັ້ນ. ເອີ ໄດ້ຊື້ເອົາ ຊື້ເອົາແດ່. ເອີ ບໍ່ມີແລ້ວກໍ ມີແຕ່ໄກ່ແມ່ ມີລູກອ່ອນໝົດອັນນີ້ນະ. ບໍ່ແມ່ນລູກອ່ອນ ບໍ່ກວດມັນແຫຼະ. ໄຂ່ໂຕ ໂຕເປົ່າມັນບໍ່ມີອະ ມີແຕ່ໂຕມີລູກອ່ອນ ມີໄຂ່ເນາະ ນ້ອງເນາະ. ທີ່ອີ່ລ້ຽງເບິ່ງບໍ່ເຂົາກິນ ໂອ້ ເອົາໄປເກີດລູກ ຊິເອົາໄປກິນເກີດລູກ ຊິ ໂອ້ ອີ່ຫຼີ ຢ່າແຫຼະ ຊີ້ນໝູຊີ້ນຫຍັງກໍໄດ້ຢູ່ດອກ ໄດ້ໝົດດອກ. ເຂົາເຈົ້າກໍອີ່ບໍ່ຂະລັບຍັງພໍໄດ້ດອກ ສາລີກໍໄດ້ ລາວລຶງນະ ລາວຢູ່ປ່າແລ້ວເດ້. ເຂົາຢູ່ປ່າບໍ່ຮູ້ອະ ກິນລະກິນຊາຍອະ ມາຢູ່ນຳຕົວເອງເນາະ. ກະຊິດີກວ່າຢູ່ປ່າ ໄດ້ກິນອັນດີແດ່. ປະມານມົງ 20 ປາຍວັນນະ 25 26 ວັນນະ. ເອີ ສັບເນາະ ເຂົາໂທໄປປຸງຢາ. ໄປປຸງຢາເບິ່ງ ໃຫ້ໂທມາ ຊົ່ວໂມງ ເຂົາກິນເຂົ້າອີ່ມ ເຂົາພັກຜ່ອນແລ້ວເດ້ເນາະ. ປຸງນະ ເຂົາຄົນ ສັບນ້ອງມັກເປັນອັນນັ້ນ ສະເວົ້າກັນ ມື້ນັ້ນຕິ. ມື້ມື່ນຕິ. ໂອ້ຍ. ອ້າວ. ສຳຜັດຍາກ. ຜັດຍາກ. ໝົດແລ້ວ ໂທກັບ. ມັນຫັນມັນຍາກ. ຮັບຍາກອັນວ່າ. ເຕີເບີ. ເມື່ອເອົາ. ເບີສະໜົບຕິ? ແມ່ນ ລາວບໍ່ຮູ້ເບີຂ້ອຍ ແຕ່ເກົ່າຂ້ອຍປ່ຽນເບີ. ອາດຈະສົມຍາ ຊິແມ່ນແລ້ວຕິ. ຮັລໂຫຼ. ໂດຍ ໄປແລ້ວ. ແມ່ນແທ້ອັນວ່າ. ບໍ່ຮູ້ເລີຍນະ. ແມ່ນລະ ໄອ້ເຟືອງໄປປະສົມຢາອັນເນີ້ຍ. ອ່ະ ຄລິບນີ້ກໍລາກັນໄປພຽງນີ້ທຸກຄົນ ສະບາຍດີ.